ສອງ ໜຶ່ງ ສອງ ສາມ ພວກເຮົາມີຮ່າງກາຍທີ່ສົມບູນ ເພາະເຮົາມັກກິນຜັກ ແລະ ໝາກໄມ້. ພວກເຮົາມີສະໝອງທີ່ສະຫຼາດ ເພາະເຮົາມັກກິນຊີ້ນ ແລະ ໄຂ່. ອາຫານທີ່ມີປະໂຫຍດ ເປັນສິ່ງທີ່ຈຳເປັນຕໍ່ການຈະເລີນເຕີບໂຕຂອງລູກນ້ອຍ. ອາຫານທີ່ມີປະໂຫຍດເປັນສິ່ງ ມື້ນີ້ຄອບຄົວຂອງພວກເຮົາບໍ່ດີໃຈປານໃດ. ແທ້ຈິງແລ້ວທຸກໆຄົນຫ່ວງໃຍທີ່ສຸດນຳສອນເພັດ. ລາວກັບມາເຮືອນ ຮູ້ສຶກໜ້າມືດວິນວຽນໃນມື້ວານນີ້. ຕໍ່ມາລາວມີອາການເຈັບທໍລະມານໝົດທັງຄືນ, ທັງຂີ້ ທັງຮາກ. ຂ້ອຍວ່າພວກເຮົາພາລາວໄປສຸກສາລາດີກວ່າ. ໃກ້ຈະຮອດໂມງເຮັດວຽກແລ້ວ, ຍັງອີກ 20 ນາທີ. ເຖິງວ່າລາວເອງຈະບອກວ່າລາວບໍ່ໄດ້ເຮັດຫຍັງແຕກຕ່າງເກົ່າ ຫຼື ບໍ່ໄດ້ກິນຫຍັງເວລາຢູ່ນອກເຮືອນ, ພອນຕັດສິນໃຈວ່າຈະຊອກຮູ້ວ່າເກີດຫຍັງຂຶ້ນ. ເບິ່ງຄືວ່າສອນເພັດບໍ່ຈື່ຫຍັງໝົດວ່າເກີດຫຍັງຂຶ້ນ. ນາງເອງຈຶ່ງຕັດສິນໃຈອອກໄປຍັງບ່ອນທີ່ສອນເພັດໄປ ເພື່ອນຳແກະຮ່ອງຮອຍການໄປມາຂອງລາວ. ພອນເລີ່ມການຊອກຫານຳຄອບຄົວສ່ຽວຮັກຂອງສອນເພັດ. ສິ່ງທີ່ຮູ້ອີກຕື່ມແມ່ນວ່າ ຄຳແພງກໍບໍ່ສະບາຍເໝືອນກັນ. ແມ່ຂອງລາວມີຄວາມຫ່ວງໃຍເຊັ່ນກັນ, ແຕ່ນາງກໍບໍ່ຮູ້ວ່າເກີດຫຍັງຂຶ້ນເໝືອນກັນ. ຂອບໃຈເນີ ໄປຕໍ່ມັນຕື່ມກ່ອນ. ພອນສືບຕໍ່ໄປຖາມນຳຮ້ານຄ້າຂອງບ້ານ, ເຊິ່ງແມ່ຄ້າພວມນັ່ງຢູ່ຂ້າງນອກຮ້ານ ແລະ ຮູ້ເຫັນໝົດທຸກຢ່າງທີ່ເກີດຂຶ້ນພາຍໃນບ້ານ. ນາງບອກວ່າ ມື້ວານນີ້ເຫັນສອນເພັດ ແລະ ຄຳແພງພາກັນຍ່າງມາແຕ່ທົ່ງນາ. ມື້ນີ້ສຸກສາລາມີວຽກຫຍຸ້ງຫຼາຍທີ່ສຸດ, ມີຄອບຄົວຈຳນວນໜຶ່ງ, ລວມທັງນາຍບ້ານກໍມີໜ້າຄືກັນ, ທຸກຄົນມີອາການຄ້າຍຄືກັນ. ມັນເກີດຫຍັງຂຶ້ນ? ສອນເພັດເບື່ອຢາຂ້າແມງໄມ້. ລາວຈະຫາຍດີບໍ່? ເທື່ອນີ້ບໍ່ເປັນຫຍັງຫຼາຍດອກ, ແຕ່ການເບື່ອລັກສະນະນີ້ມັນເປັນອັນຕະລາຍ, ແຕ່ຢ່າງໃດກໍຢ່າ, ຢ່າໃຫ້ເກີດຂຶ້ນອີກເດີ. ພະນັກງານແພດອະທິບາຍວ່າ ຢາຂ້າແມງໄມ້ເປັນອັນຕະລາຍຕໍ່ເດັກນ້ອຍທຽບໃສ່ກັບຜູ້ໃຫຍ່. ປະລິມານຢາຂ້າແມງໄມ້ທີ່ຈະເຮັດໃຫ້ຜູ້ໃຫຍ່ເຈັບປ່ວຍ ອາດເຮັດໃຫ້ເດັກແດງ ຫຼື ເດັກນ້ອຍຕາຍໄດ້. ໄພອັນຕະລາຍໄລຍະສັ້ນເກີດຈາກຢາຂ້າແມງໄມ້ສາມາດມີຄື ໜ້າມືດ, ຕາລາຍ, ຮາກ, ເຈັບຫົວ ແລະ ຜື່ນຄັນຂຶ້ນຕາມຜິວໜັງ. ໄພອັນຕະລາຍໄລຍະຍາວເກີດຈາກຢາຂ້າແມງໄມ້ປະກອບດ້ວຍ ເມື່ອຢາຂ້າແມງໄມ້ສະສົມຢູ່ຕາມຈຸລັງຂອງຮ່າງກາຍ, ເຊິ່ງຈະສະແດງອາການອອກມາໃນໄລຍະຖືພາ, ເຊິ່ງສາມາດສ້າງໃຫ້ນ້ຳນົມແມ່ກາຍເປັນເຄື່ອງດື່ມສູດປະສົມສານເຄມີຂະໜາດພິເສດ. ມັນສາມາດສ້າງຄວາມເສຍຫາຍຕໍ່ຕັບ, ມະເຮັງຕັບ ແລະ ທຳລາຍລະບົບປະສາດ. ເຊັ່ນດຽວກັນ, ສຳລັບເຫດຜົນດັ່ງກ່າວ, ເຈົ້າຄວນລ້າງຜັກຢູ່ສະເໝີຢ່າງລະມັດລະວັງ. ຢ່າເກັບກູ້ຜັກມາປຸງແຕ່ງອາຫານໃນກຳນົດ 7 ມື້ ພາຍຫຼັງທີ່ໄດ້ສີດຢາຂ້າແມງໄມ້. ໃນເວລາດຽວກັນນັ້ນ, ພອນມາຮອດສຸກສາລາພ້ອມກັບຄຳເພັດ. ກາຍເປັນວ່າຄຳເພັດບໍ່ຮູ້ໜັງສື ແລະ ອ່ານຄຳແນະນຳທີ່ຕິດຢູ່ແກ້ວຢາຂ້າແມງໄມ້ບໍ່ເປັນ. ຍ້ອນແນວນັ້ນ, ລາວຈຶ່ງໃຊ້ຂະໜາດຫຼາຍໂພດ ແລະ ຫຼາຍເທື່ອເກີນໄປ. ປົນເປື້ອນບໍລິເວນກວ້າງເນື້ອທີ່ຂອງທົ່ງນາ ບ່ອນທີ່ພວກເດັກນ້ອຍໄປຫຼິ້ນໃນມື້ກ່ອນນີ້. ນາຍບ້ານຈຶ່ງໃຊ້ໂອກາດນີ້ປະກາດໃຫ້ຊາວບ້ານເຂົ້າໃຈອີກຕື່ມວ່າ ພວກເຂົາຄວນປະຕິບັດຕາມຄຳແນະນຳຂອງການໃຊ້ຢາຂ້າແມງໄມ້. ຢາຂ້າແມງໄມ້ອາດເປັນເຄື່ອງມືທີ່ຊ່ອຍບໍ່ໃຫ້ແມງໄມ້ສັດຕູພືດທຳລາຍຜົນຜະລິດ, ແຕ່ມັນກໍຍັງເປັນພິດ ແລະ ຕ້ອງໄດ້ນຳໃຊ້ຢ່າງລະມັດລະວັງທີ່ສຸດ. ມັນຍັງຂ້າແມງໄມ້ທີ່ໃຫ້ປະໂຫຍດເຊັ່ນກັນ, ຕົວຢ່າງ ແມງມຸມ ແລະ ແມງຕໍ່ ທີ່ຕາມທຳມະຊາດອາໄສຢູ່ນຳພືດຜົນ ແລະ ກິນສັດຕູພືດ. ຢາຂ້າແມງໄມ້ຈາກທຳມະຊາດກໍມີຄືກັນ, ເຊິ່ງມີປະສິດທິພາບເທົ່າທຽມກັນ, ລວມທັງມີລາຄາບໍ່ແພງ. ວິທີເຮັດຢາຂ້າແມງໄມ້ຈາກທຳມະຊາດງ່າຍໆ, ພຽງແຕ່ທ່ານມີຕົ້ນຫົວສີໄຄ, ໃບຂົມກະເດົາ, ໃບຢາແດງທີ່ຊອຍຕາກແຫ້ງແລ້ວ, ແລ້ວນຳມາປະສົມກັນ ແລະ ໝັກໃສ່ນ້ຳປະໄວ້ໜຶ່ງມື້. ຫຼັງຈາກນັ້ນກໍກັ່ນເອົາແຕ່ນ້ຳມາສີດພົ່ນໄດ້ເລີຍ. ມັນບໍ່ເປັນອັນຕະລາຍຕໍ່ຄົນ. ກະລຸນາຖາມນຳນາຍບ້ານສຳລັບຂໍ້ມູນ ແລະ ຂ່າວສານເພີ່ມເຕີມ. ພວກເຈົ້າບໍ່ຄວນເກັບຮັກສາອາຫານ ແລະ ຢາຂ້າແມງໄມ້ຢູ່ຕິດແປະກັນໃນຮ້ານຂາຍເຄື່ອງ. ກະລຸນາປ້ອງກັນຕົນເອງດ້ວຍການໃສ່ຖົງມື, ເກີບ, ໜ້າກາກ, ຜ້າອັດປາກ, ອັດຮູດັງ, ເຄື່ອງນຸ່ງຫົ່ມທີ່ແທດເໝາະໃນຂະນະທີ່ເຈົ້າຈັບບາຍຢາຂ້າແມງໄມ້. ຈົ່ງຢ່າຄົນຢາຂ້າແມງໄມ້ດ້ວຍມືເປົ່າ. ອ່ານຄຳແນະນຳວ່າຄວນໃຊ້ມັນຄືແນວໃດ ແລະ ປະຕິບັດຕາມຢ່າງເຄັ່ງຄັດ. ຖ້າຫາກເຈົ້າບໍ່ຮູ້ໜັງສື, ບອກໃຫ້ລູກອ່ານໃຫ້ຟັງ ຫຼື ສະມາຊິກຄົນອື່ນໆ, ໝູ່ເພື່ອນ ຫຼື ເພື່ອນບ້ານເຮືອນຄຽງ. ບໍ່ໃຫ້ຖິ້ມຂວດຢາຊະຊາຍ ຫຼື ເອົາຂວດຢາເຫຼົ່ານັ້ນມານຳໃຊ້, ເພາະຂວດຢາເຫຼົ່ານັ້ນຕິດຢາເບື່ອທີ່ອັນຕະລາຍ. ຢາປາບສັດຕູພືດເຫຼົ່ານີ້ເປັນຢາທີ່ຫ້າມນຳເຂົ້າ, ຂາຍ ແລະ ນຳໃຊ້ຢູ່ໃນລາວ. ຢາປາບສັດຕູເຫຼົ່ານີ້ເປັນອັນຕະລາຍຮ້າຍແຮງ. ຂໍໂທດນາຍສອນເພັດ, ຂ້ອຍບໍ່ຮູ້ວ່າຈະຮ້າຍແຮງປານນັ້ນ. ເອົາ ໂຊກດີເດີ. ກະລຸນາຈື່ໄວ້ວ່າ ຢາຂ້າແມງໄມ້ເປັນພິດ, ມີໄວ້ເພື່ອຮັບໃຊ້ຈຸດປະສົງຂອງການຂ້າໃຫ້ຕາຍ ແລະ ສະນັ້ນຈຶ່ງເປັນອັນຕະລາຍ. ຜົນສະທ້ອນໄລຍະຍາວຈາກພິດຂອງຢາປາບສັດຕູພືດແມ່ນຍາກທີ່ຈະແກ້ໄຂໄດ້. ເພາະສະນັ້ນຈຶ່ງຕ້ອງຫຼຸດຜ່ອນຄວາມສ່ຽງຕໍ່ການສຳຜັດ ແລະ ປະເຊີນກັບຢາປາບສັດຕູພືດ, ໂດຍສະເພາະແມ່ຍິງ ແລະ ເດັກນ້ອຍທີ່ເປັນສະມາຊິກໃນຊຸມຊົນທີ່ອ່ອນແອກວ່າໝູ່. ປຶກສາກັບພະນັກງານຫ້ອງການກະສິກຳປ່າໄມ້ເມືອງ ແລະ ພະນັກງານສຸກສາລາ ກ່ອນຊື້ ແລະ ນຳໃຊ້ຢາຂ້າແມງໄມ້ ແລະ ຖາມຫາທາງເລືອກທີ່ມີພິດໜ້ອຍກວ່າ. ຖາມນຳນາຍບ້ານ ແລະ ພະນັກງານຫ້ອງການກະສິກຳປ່າໄມ້ເມືອງ ສຳລັບຄຳແນະນຳ ແລະ ການຝຶກອົບຮົມດ້ານການກຳຈັດສັດຕູພືດແບບເຊື່ອມສານ, ເຊິ່ງນຳໃຊ້ປະໂຫຍດສູງສຸດ, ຢາປາບສັດຕູພືດທາງເລືອກທີ່ເປັນມິດກັບສິ່ງແວດລ້ອມ. ອາຫານທີ່ດີຄືອາຫານທີ່ມີປະໂຫຍດ, ແຂງແຮງສຸຂະພາບດີ, ຕ້ອງກິນອາຫານທີ່ມີໂພຊະນາການ, ໃຊ້ຊີວິດຢູ່ໃນສັງຄົມ.